ໂດຍມວນຊົນຊາວພຸດບ້ານນາຄວາຍໃຕ້ ແລະ ບ້ານໃກ້ຄຽງຮ່ວມທຳບຸນໃນງານບຸນກະຖິນສາມັກຄີປະຈຳປີ 2025 ທີ່ວັດນາໂພຄອຍ ບ້ານນາຄວາຍໃຕ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ ເພື່ອທະນຸບຳລຸງພະພຸດທະສາສະໜາພາຍໃນວັດ. ວັດນາໂພຄອຍ ບ້ານນາຄວາຍໃຕ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ ຈັດງານບຸນກະຖິນສາມັກຄີປະຈຳປີ 2025 ໃນລະຫວ່າງວັນທີ 17 ຫາ 18 ຕຸລາຜ່ານມາ ເພື່ອຮ່ວມສືບສານປະເພນີອັນດີງາມຕາມຄຳສອນຂອງພະພຸດທະເຈົ້າ ແລະ ທະນຸບຳລຸງພະພຸດທະສາສະໜາພາຍໃນວັດ ໂດຍການນຳພາຂອງຍາທ່ານ ສີທົນ ຕິດສາວັງໂສ ເຈົ້າອະທິການວັດນາໂພຄອຍ ບ້ານນາຄວາຍໃຕ້ ພ້ອມດ້ວຍອຳນາດການປົກຄອງບ້ານ, ເຈົ້າພາບ, ເຈົ້າສັດທາ, ລວມໄປເຖິງປະຊາຊົນພາຍໃນບ້ານ ແລະ ຊາວພຸດເຂດໃກ້ຄຽງເຂົ້າຮ່ວມຢ່າງໜາແໜ້ນ. ຄູບາຕຸ້ຍ ແກ້ວດາລາ ຕາງໜ້າເຈົ້າອະທິການວັດນາໂພຄອຍໄດ້ໃຫ້ຮູ້ວ່າ ການຈັດງານບຸນກະຖິນໃນຄັ້ງນີ້ ແມ່ນເປັນການປະຕິບັດຕາມຮີດຄອງປະເພນີທີ່ສືບທອດກັນມາແຕ່ດົນນານ ແລະ ທັງເປັນການຄຳນັບຮັບຕ້ອນ ແລະ ສະເຫຼີມສະຫຼອງສາມວັນປະຫວັດສາດຂອງລາວຄື ວັນສະຖາປະນາ ສປປ ລາວ, ວັນຄ້າຍວັນເກີດປະທານໄກສອນ ພົມວິຫານ ແລະ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ໃຫ້ມີບັນຍາກາດຄຶກຄື້ນໃນທົ່ວສັງຄົມ, ເຊິ່ງໄດ້ມີການເຕົ້າໂຮມພະສົງສາມະເນນ ແລະ ຍາດໂຍມຊາວພຸດທະສາສະນິກະຊົນ ຮ່ວມພິທີຕັກບາດຕັ້ງແຕ່ຕອນເຊົ້າ ແລະ ຢາດນ້ຳຮັບພອນ ກ່ອນຈະກ້າວເຂົ້າສູ່ພິທີແຫ່ຕົ້ນກະຖິນສາມັກຄີອ້ອມສາລາວັດ ແລ້ວທອດຖວາຍວັດຖຸປັດໄຈແກ່ວັດ ເພື່ອສົມທົບທຶນເຂົ້າໃນການທະນຸບຳລຸງພະພຸດທະສາສະໜາພາຍໃນວັດ. ກໍຂໍກາບນະມັດສະການພໍ່ແມ່ຄູບາອາຈານທຸກອາດທຸກອົງເນາະ ໃນອາດຕະມາພາບ ກໍຂໍຕາງໜ້າໃຫ້ພໍ່ແມ່ຄູບາອາຈານ ສາມະເນນ ແມ່ຂາວແມ່ຊີ ພາຍໃນວັດນາໂພຄອຍປະດິດທາດາມນີ້ ມື້ນີ້ກໍເປັນມື້ສັນວັນດີ ມື້ສີວັນຊອບ ມື້ປະກອບວັນງາມທີ່ບໍ່ໄດ້ປະຮີດໃຫ້ໝອງ ບໍ່ໄດ້ປະຄອງໃຫ້ເສົ້າ ຮີດຍີ່ຄອງຈຽງ ກໍຄືຊ່ວງອອກພັນສາພະວໍລະນາແລ້ວ ຈະມີເຮັດບຸນປະຈຳປີ ຄືບຸນມະຫາກະຖິນ ໄດ້ ຊຶ່ງຈຸດປະສົງການເຮັດບຸນກະຖິນຊຸດນີ້ ກໍເພື່ອໄດ້ນຳເອົາວັດຖຸປັດໄຈທີ່ສັດທາຍາດໂຍມມາຮ່ວມອະນຸໂມທະນາ ສ້າງນຳກະທຳບຸນ ສ້າງບຸນຕໍ່ ກໍ່ບຸນເຕີມເສີມບາລະມີໄວ້ກັບວັດວາສາສະໜາ ກໍຄືໄດ້ຈັດງານມະຫາກະຖິນນີ້ຂຶ້ນ ກໍຊຶ່ງໄດ້ເຈົ້າພາບຫຼັກ ກໍຄືທາງແມ່ອອກເລີດ ສີຫາລາດເນາະ ເພິ່ນຢູ່ດູໄບ ແລ້ວກະເພິ່ນບໍ່ໄດ້ມາ ແຕ່ເພິ່ນກໍໄດ້ຮ່ວມເປັນສັດທາຫຼັກໃຫ້ ກໍໃຫ້ຍາດຕິພີ່ນ້ອງໄດ້ມາເປັນເຈົ້າພາບສັດທາທາງໜ້າ ເພື່ອໄດ້ຮັບທຶນສົມທົບສ້າງສາບູລະນະປະຕິສັງຂອນວັດວາສາສະໜາ ກໍຄືໄດ້ເທລານທາງຄອນກຣີດເຂົ້າວັດ ແລ້ວກະເດີ່ນວັດ ແລ້ວກະສ້າງສາລາໂຮງທຳໃໝ່ອີກຫຼັງໜຶ່ງ ເພື່ອຮັບຮອງໃຫ້ພະສົງສາມະເນນ ເພື່ອຈະໄດ້ມາຊ່ວງເຂົ້າພັນສາປີໜ້າ ຈະໄດ້ມີພະສົງສາມະເນນມາຈຳພັນສາຢູ່ສະຖານທີ່ວັດແຫ່ງນີ້. ສະນັ້ນແລ້ວ ອາດຕະມາພາບກໍຂໍອຳນວຍພອນໄຊໃຫ້ແກ່ສັດທາຍາດໂຍມເດີ. ມື້ນີ້ເຫັນຖືວ່າມາກໜ້າຫຼາຍຕາທີ່ຄົນລາວຊາວພຸດທີ່ໄດ້ມາຮ່ວມກິນຮ່ວມທານ ໄດ້ມາສ້າງນຳກະທຳບຸນຢູ່ວັດວາສາສະໜານີ້. ສະນັ້ນເອງ ອາດຕະມາພາບກໍຂໍອຳນວຍພອນໄຊໃຫ້ແກ່ສັດທາຍາດໂຍມທີ່ເດີນທາງມາຈາກຕ່າງບ້ານຕ່າງເມືອງຕ່າງແຂວງກໍດີ ຂໍອຳນວຍພອນໄຊໃຫ້ແກ່ສັດທາຍາດໂຍມທຸກທ່ານທຸກຄົນ ຈົ່ງມີແຕ່ຄວາມສຸກຄວາມຈະເລີນ ຂໍໃຫ້ສຸກກາຍສະບາຍໃຈ ຂໍໃຫ້ຢູ່ດີມີໄຊໄປມີໂຊກ ໃຫ້ທຳມາຄ້າຂຶ້ນ ຮັ່ງມີສີສຸກ ເປັນຮົ່ມໂພຮົ່ມໄຊໃຫ້ກັບບໍວອນພຸດທະສາສະໜາ ແລ້ວກະໝັ່ນສ້າງນຳກັນບຸນ ສ້າງບຸນຕໍ່ກໍ່ບຸນເຕີມໄວ້ກັບວັດວາສາສະໜາໄປຕະຫຼອດການນານ. ສຳລັບງານບຸນກະຖິນສາມັກຄີໃນຄັ້ງນີ້ ແມ່ນໄດ້ມີຊາວພຸດມາຮ່ວມທຳບຸນ ແລະ ຖວາຍປັດໄຈ ເພື່ອສົມທົບທຶນເຂົ້າໃນການທະນຸບຳລຸງພະພຸດທະສາສະໜາພາຍໃນວັດ ລວມທັງໝົດແມ່ນ 20 ລ້ານກວ່າກີບ. ທັງນີ້ຍັງມີຕົ້ນບາລະມີຕື່ມອີກ.